ພີ່ນ້ອງທີ່ຮັກ, ຊຶ່ງຫົວຂໍ້ທີ່ເຮົາຈະເວົ້າກັນໃນມື້ນີ້ກ່ຽວຂ້ອງກັບເລື່ອງຄວາມເຊື່ອ. ເມື່ອເວົ້າເຖິງຄວາມເຊື່ອນັ້ນ, ເມື່ອແຍກເປັນຈຳພວກແລ້ວ, ກໍຈະມີຄວາມເຊື່ອທີ່ດີ ແລະ ຄວາມເຊື່ອທີ່ບໍ່ດີ. ເພາະສະນັ້ນ ມື້ນີ້ເຮົາຊິມາເວົ້າກ່ຽວຂ້ອງກັບຄວາມເຊື່ອທີ່ໜັກແໜ້ນ ຫຼື ຄວາມເຊື່ອທີ່ດີນັ້ນມີຜົນຕໍ່ຊີວິດຂອງເຮົາຢ່າງໃດ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບຜົນຂອງຄວາມເຊື່ອ. ເຮົາຊິມາເບິ່ງພະຄຳຂອງພະເຈົ້ານຳກັນ. ຂໍເຊີນພີ່ນ້ອງໄດ້ເປີດພະຄຳຂອງພະເຈົ້ານຳກັນ ຢູ່ໃນໂຍຮັນບົດທີ 3 ຂໍ້ທີ 16. ໂຍຮັນບົດທີ 3 ຂໍ້ທີ 16 ໄດ້ກ່າວດັ່ງນີ້: ເພາະວ່າພະເຈົ້າຊົງຮັກໂລກຫຼາຍທີ່ສຸດ, ຈົນໄດ້ປະທານພະບຸດອົງດຽວຂອງພະອົງ, ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ, ແຕ່ມີຊີວິດອັນຕະຫຼອດໄປເປັນນິດ. ໃຫ້ເຮົາໄດ້ມີໂອກາດໄດ້ອະທິຖານນຳກັນ. ພະບິດາເຈົ້າ, ພວກລູກຂໍຍົກຍ້ອງໃຫ້ກຽດພະອົງ. ຂອບຄຸນອົງພະເຢຊູຄຣິດເຈົ້າທີ່ຮັກພວກຂ້ານ້ອຍທັງຫຼາຍ, ທີ່ພະອົງໄດ້ຕາຍແທນພວກຂ້ານ້ອຍທັງຫຼາຍ. ມື້ນີ້ຂໍພະວິນຍານບໍລິສຸດເຈົ້າຊົງໂຜດນຳຖ້ອຍຄຳຂອງພະອົງ, ທີ່ພວກຂ້ານ້ອຍຈະໄດ້ສຳຜັດເຖິງພະຄຸນຄວາມຮັກພະເມດຕາຂອງພະອົງ, ໃນພະນາມພະເຢຊູຄຣິດເຈົ້າ. ອາແມນ. ພີ່ນ້ອງທີ່ຮັກ, ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ, ພີ່ນ້ອງທີ່ຮັກ, ເຮົາໄດ້ເຫັນກ່ຽວກັບຜົນຂອງຄວາມເຊື່ອທີ່ສຳຄັນເປັນພື້ນຖານ. ຜົນຂອງຄວາມເຊື່ອອັນທີໜຶ່ງນີ້, ພີ່ນ້ອງ, ເຮັດໃຫ້ເຮົາໄດ້ຮັບຊີວິດນິລັນດອນ. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ ເມື່ອເຮົາເຊື່ອນັ້ນ, ພີ່ນ້ອງ, ເຮົາໄດ້ຮັບຊີວິດນິລັນດອນ ຫຼື ຊີວິດອັນຕະຫຼອດໄປເປັນນິດ. ເຮົາຊິມາເບິ່ງຄຳວ່າຊີວິດນິລັນດອນໝາຍຄວາມວ່າຈັ່ງໃດ? ເປັນຊີວິດແບບໃດ? ຊີວິດນິລັນດອນນັ້ນເປັນຊີວິດທີ່ພະເຈົ້າໄດ້ປະທານໃຫ້ຜ່ານທາງອົງພະເຢຊູຄຣິດເຈົ້າ, ຊຶ່ງມີຄວາມໝາຍຄຳວ່າຊີວິດອະມະຕະ. ອະມະຕະໝາຍຄວາມວ່າຢູ່ຕະຫຼອດໄປເປັນນິດ, ບໍ່ມີມື້ຈົບສິ້ນ, ເໝືອນກັບຊີວິດຂອງຄົນເຮົາໃນໂລກນີ້. ຊີວິດໃນໂລກນີ້, ພີ່ນ້ອງທີ່ຮັກ, ເຖິງວ່າເຮົາຊິເປັນຄົນອາຍຸຍືນ, ເຖິງເຮົາຊິພະຍາຍາມຮັກສາປະຄັບປະຄອງ, ບໍ່ຢາກໃຫ້ຊີວິດຂອງເຮົານັ້ນເສື່ອມສະຫຼາຍ ຫຼື ບໍ່ຢາກຈາກໂລກນີ້ໄປ, ແຕ່ເນື່ອງຈາກວ່າມະນຸດຕົກຢູ່ໃນບາບ, ທຸກສິ່ງທຸກຢ່າງນັ້ນມີອາຍຸໄຂ, ລວມທັງຊີວິດຂອງມະນຸດເຮົາ. ສະນັ້ນ ມື້ໜຶ່ງເຮົາຕ້ອງໄດ້ຈາກໂລກນີ້ໄປ. ແຕ່ຂອບຄຸນອົງພະເຢຊູຄຣິດເຈົ້າ, ເນື່ອງຈາກວ່າພະຄຳຂອງພະເຈົ້າບອກວ່າ ເພາະພະເຈົ້າຊົງຮັກໂລກຫຼາຍທີ່ສຸດ, ຈຶ່ງໄດ້ປະທານພະບຸດອົງດຽວຂອງພະອົງເຂົ້າມາໃນໂລກນີ້, ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ, ແຕ່ມີຊີວິດອັນຕະຫຼອດໄປເປັນນິດ. ໝາຍຄວາມວ່າຊີວິດ ເມື່ອເຮົາເຊື່ອພະເຢຊູຄຣິດເຈົ້າ, ເຮົາໄດ້ກັບເກີດເປັນຜູ້ຊອບທຳ, ເປັນລູກຂອງພະເຈົ້າ ແລະ ມີຊີວິດນິລັນດອນຢູ່ໃນຊີວິດຂອງເຮົາ. ແນ່ນອນ, ຝ່າຍຮ່າງກາຍຈິດໃຈເຮົາຮອດເວລາກຳນົດ, ເຮົາກໍຕ້ອງໄດ້ຈາກໂລກນີ້ໄປ. ແຕ່ວ່າຫຼັງຈາກໄປແລ້ວ, ເຮົາຈະຢູ່ຕະຫຼອດໄປເປັນນິດ. ໝາຍຄວາມວ່າຊີວິດນິລັນດອນນັ້ນເປັນຊີວິດອະມະຕະ, ເປັນຊີວິດທີ່ເໜືອທຳມະຊາດ. ທຳມະຊາດຂອງມະນຸດຄືເປັນຈັ່ງໃດພີ່ນ້ອງ? ຢູ່ໃຕ້ບາບກຳ, ຢູ່ໃຕ້ການເສື່ອມສະຫຼາຍ, ການເຈັບໄຂ້ໄດ້ປ່ວຍຕ່າງໆ, ມີບັນຫາຕ່າງໆ. ແຕ່ວ່າເມື່ອເຮົາຢູ່ໃນອົງພະເຢຊູຄຣິດເຈົ້າ, ເມື່ອເຮົາໄດ້ຮັບຊີວິດອັນຕະຫຼອດໄປເປັນນິດ, ຊີວິດນິລັນດອນນັ້ນ, ເມື່ອເຮົາຈາກໂລກນີ້ໄປ, ເຮົາກໍຈະຢູ່ຕະຫຼອດໄປ, ບໍ່ເຈັບ, ບໍ່ປ່ວຍ, ບໍ່ໄຂ້, ບໍ່ທຸກ, ບໍ່ຈົນຢູ່ທີ່ນັ້ນ. ແຕ່ວ່າຢູ່ໃນໂລກນີ້ມັນມີອາຍຸໄຂພີ່ນ້ອງ, ມັນມີບັນຫາຕ່າງໆ. ສະນັ້ນຢູ່ໃນພະຄຳຂອງພະເຈົ້າ, ໂຍຮັນບົດທີ 14 ຂໍ້ທີ 6 ພະເຢຊູຄຣິດເຈົ້າກໍໄດ້ກ່າວວ່າ ເຮົານີ້ແຫຼະເປັນທາງນັ້ນ, ເປັນຄວາມຈິງ, ເປັນຊີວິດ. ບໍ່ມີຜູ້ໃດໄປເຖິງພະບິດາໄດ້ນອກຈາກມາທາງເຮົາ. ສະນັ້ນພະເຢຊູຄຣິດເຈົ້າໄດ້ບອກໃນພະຄຳຂອງພະອົງບອກວ່າ ພະອົງຫຍັງພີ່ນ້ອງ? ເປັນທາງນັ້ນ, ເປັນຄວາມຈິງ ແລະ ເປັນຊີວິດ. ສະນັ້ນຜູ້ໃດຢາກໄປພົບຊີວິດນິລັນດອນ, ໄປພົບຊີວິດອັນຕະຫຼອດໄປເປັນນິດ, ພະອົງບອກວ່າໃຫ້ມາທາງພະອົງ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ພີ່ນ້ອງໄດ້ຮູ້ຈັກກັບອົງພະເຢຊູຄຣິດເຈົ້າ, ໄດ້ຮູ້ຈັກກັບພະຄຸນຂອງພະອົງ, ໄດ້ຮູ້ຈັກກັບພະຄຳຂອງພະເຈົ້າ. ພະອົງບອກວ່າພະອົງນັ້ນເປັນທາງໄປສູ່ຊີວິດນິລັນດອນ. ເພາະສະນັ້ນເຮົາໄດ້ຮັກສາໄວ້ພີ່ນ້ອງ, ຢ່າໄດ້ເລີກລາໃນການເຊື່ອພະເຢຊູ. ສຳລັບພີ່ນ້ອງທັງຫຼາຍທີ່ໄດ້ຍິນວ່າ ໂອ້ ພະເຢຊູຄຣິດເຈົ້າເປັນທາງນັ້ນ, ເປັນຄວາມຈິງ, ເປັນຊີວິດ, ຖ້າທ່ານທັງຫຼາຍຢາກສຶກສາເລື່ອງຂອງອົງພະເຢຊູຄຣິດເຈົ້າ, ກໍຂໍເຊີນໄດ້ສຶກສາເພີ່ມເຕີມໄດ້ກັບຄຣິສຕະຈັກ ຫຼື ຜູ້ທີ່ເຊື່ອ. ສະນັ້ນ ຢູ່ໃນກິດຈະການບົດທີ 4 ຂໍ້ທີ 12 ກໍໄດ້ກ່າວໄວ້ເຊັ່ນດຽວກັນ. ພະຄຳຂອງພະເຈົ້າກ່າວວ່າ ໃນຜູ້ອື່ນຄວາມລອດພົ້ນບໍ່ມີ, ດ້ວຍວ່າບໍ່ມີນາມຊື່ອື່ນໃດທົ່ວໃຕ້ຟ້າທີ່ຈະເຮັດໃຫ້ມະນຸດນັ້ນລອດພົ້ນໄດ້, ຊຶ່ງໝາຍເຖິງລອດພົ້ນຈາກບາບກຳ, ລອດພົ້ນຈາກບັນຫາຕ່າງໆ, ລອດພົ້ນຈາກທຳມະຊາດ. ໝາຍຄວາມວ່າຈັ່ງໃດ? ຢູ່ໃນໂລກນີ້ຍັງປະເຊີນຢູ່, ແຕ່ໝາຍຄວາມວ່າມື້ໜຶ່ງເມື່ອຈາກໂລກນີ້ໄປນັ້ນ, ເຮົາຈະໄດ້ຮັບຊີວິດນິລັນດອນຢ່າງແນ່ນອນ. ສະນັ້ນພະເຢຊູບອກວ່າ ພະເຢຊູຄຣິດເຈົ້ານັ້ນແຫຼະເປັນຜູ້ໄຖ່ບາບ, ພະເຢຊູຄຣິດເຈົ້ານັ້ນເປັນຜູ້ຈ່າຍໃຫ້ແກ່ເຮົາດ້ວຍລາຄາແພງ. ພະຄຳພີບອກວ່າພະອົງນັ້ນໄດ້ໄຖ່ເຮົາດ້ວຍລາຄາສູງ ດ້ວຍພະໂລຫິດຂອງພະອົງ. ສະນັ້ນເຮັດໃຫ້ຊີວິດຂອງພວກເຮົານັ້ນ ພີ່ນ້ອງ ໄດ້ຮັບຊີວິດນິລັນດອນທີ່ມາຈາກພະອົງ. ແລະ ຢູ່ໃນພະຄຳຂອງພະເຈົ້າ ຢູ່ໃນພະທຳໂລມບົດທີ 6 ຂໍ້ທີ 7 ເຖິງຂໍ້ທີ 10 ກໍໄດ້ກ່າວໄວ້ເຊັ່ນດຽວກັນ ວ່າຊີວິດທີ່ຢູ່ໃນພະເຢຊູຄຣິດເຈົ້ານັ້ນເປັນຊີວິດນິລັນດອນ, ເປັນຊີວິດທີ່ປາສະຈາກຄວາມບາບ ແຕ່ຊອບທຳໂດຍພະໂລຫິດຂອງພະອົງ, ໄດ້ຮັບພະຄຸນຂອງພະເຈົ້າ. ພີ່ນ້ອງທີ່ຮັກທັງຫຼາຍ, ອັນນີ້ແມ່ນອັນທີໜຶ່ງ ພີ່ນ້ອງ ທີ່ວ່າຄວາມໝາຍຄຳວ່າຊີວິດນິລັນດອນໝາຍຄວາມວ່າຫຍັງ ພີ່ນ້ອງ? ເປັນຊີວິດທີ່ອະມະຕະ, ເປັນຊີວິດທີ່ບໍ່ໄດ້ຢູ່ໃຕ້ທຳມະຊາດ, ຢູ່ເໜືອທຳມະຊາດ. ຄວາມໝາຍໃນທີ່ນີ້ ພີ່ນ້ອງ ບໍ່ໄດ້ໝາຍຄວາມເປັນຄຣິສຕຽນແລ້ວຈະບໍ່ມີບັນຫາ, ກໍມີບັນຫາຢູ່ໃດ໋ ໃນຂະນະທີ່ຢູ່ໃນໂລກນີ້ ມີການເຈັບໄຂ້ໄດ້ປ່ວຍຢູ່. ແຕ່ຄວາມໝາຍໝາຍຄວາມວ່າຈາກໂລກນີ້ໄປນະ ເຮົາຈະໄດ້ໄປຢູ່ກັບພະອົງຕະຫຼອດໄປເປັນນິດ. ນີ້ຄືຄວາມໝາຍ. ເຮົາຊິມາເບິ່ງປະການທີສອງນຳກັນ ພີ່ນ້ອງ. ຢູ່ໃນປະການທີສອງ ຜົນຂອງຄວາມເຊື່ອທີ່ເຮັດໃຫ້ເຮົາໄດ້ຮັບຊີວິດນິລັນດອນ ປະການທີສອງ ພີ່ນ້ອງ ເປັນຊີວິດທີ່ຢູ່ເໜືອທຳມະຊາດ. ຢູ່ເໜືອທຳມະຊາດໃນທີ່ນີ້ ພີ່ນ້ອງ ໝາຍຄວາມວ່າຫຍັງ? ບໍ່ໄດ້ໝາຍຄວາມວ່າບໍ່ເຈັບບໍ່ປວດໃດໃນໂລກນີ້ ພີ່ນ້ອງ, ເຈັບປວດຢູ່ ແຕ່ມີສັນຕິສຸກຢູ່ເໜືອ. ແຕ່ຫຼັງຈາກຈາກໂລກນີ້ໄປມາ ກໍຢູ່ເໜືອທຳມະຊາດແນ່ນອນ, ນິລັນດອນຢູ່ກັບພະອົງຕະຫຼອດໄປເປັນນິດ. ໝາຍຄວາມວ່າຫຍັງ ພີ່ນ້ອງ? ບໍ່ມີທຸກມີໂສກ, ບໍ່ມີເຈັບມີປວດ, ບໍ່ມີເຖົ້າມີແກ່, ບໍ່ມີການຮ້ອງໄຫ້ຢູ່ໃນສະຫວັນ. ເຊິ່ງຄວາມໝາຍໝາຍຄວາມວ່າຊີວິດນິລັນດອນ, ຊີວິດອັນຕະຫຼອດໄປເປັນນິດ ແມ່ນຊີວິດທີ່ຢູ່ໃນສະຫວັນກັບອົງພະເຢຊູຄຣິດເຈົ້າ ຫຼັງຈາກຈາກໂລກນີ້ໄປ. ສະນັ້ນຢູ່ໃນພະຄຳຂອງພະເຈົ້າ ຢູ່ໃນຟີລິບປອຍບົດທີ 3 ຂໍ້ທີ 21 ໄດ້ກ່າວໄວ້ຢ່າງຊັດເຈນ. ຟີລິບປອຍບົດທີ 3 ຂໍ້ທີ 21 ນີ້ໄດ້ເວົ້າກ່ຽວຂ້ອງກັບເລື່ອງ ພະຄຳພີບອກວ່າບ້ານເມືອງຂອງເຮົາທີ່ແທ້ຈິງນັ້ນຢູ່ໃນສະຫວັນ. ຢູ່ໃນໂລກນີ້ເປັນບ່ອນຢູ່ຊົ່ວຄາວ ພີ່ນ້ອງ, ເປັນບ່ອນຢູ່ຊົ່ວຄາວ, ມີອາຍຸໄຂ, ຢູ່ໃຕ້ທຳມະຊາດ. ເຖິງວ່າຫຼາຍຄົນນີ້ພະຍາຍາມຊອກຫາຢາ, ເພິ່ນເອີ້ນວ່າຢາອາຍຸຍືນພັນປີ, ແຕ່ວ່າໃນກ່ອງຢາອາຍຸຍືນພັນປີ ຊ້ຳພັດມີອາຍຸບໍ່ຮອດ 100 ປີ ພີ່ນ້ອງ, ເບິດກຳນົດກ່ອນ. ອັນນັ້ນມັນແມ່ນຫຍັງ? ໝາຍຄວາມວ່າທຸກສິ່ງທຸກຢ່າງທີ່ຢູ່ໃຕ້ໂລກນີ້ ຢູ່ໃຕ້ທຳມະຊາດເບິດ ພີ່ນ້ອງ. ເມື່ອມະນຸດຕົກໃນບາບ, ທຸກສິ່ງທຸກຢ່າງມີອາຍຸໄຂເບິດ. ສະນັ້ນພະຄຳພີຈຶ່ງບໍ່ຢາກໃຫ້ເຮົາຍຶດຕິດຢູ່ກັບໂລກນີ້ ພີ່ນ້ອງ. ແນ່ນອນເຮົາຢາກມີຄວາມສຳເລັດໃນໂລກນີ້ ບໍ່ເປັນເລື່ອງບາບ ພີ່ນ້ອງ. ຢາກມີທີ່ພັກພາອາໄສ, ມີອາຫານການກິນ, ມີຄວາມສຳເລັດໃນໜ້າທີ່ການງານ, ໃນຄອບຄົວ ກໍເປັນສ່ວນໜຶ່ງ ພີ່ນ້ອງ, ເປັນນ້ຳພະໄທຂອງພະເຈົ້າ. ແຕ່ສິ່ງສູງສຸດນັ້ນ ພະເຈົ້າຢາກໃຫ້ເຮົາໄດ້ຢູ່ກັບພະອົງຕະຫຼອດໄປເປັນນິດ. ເລື່ອງຊີວິດທີ່ແທ້ຈິງຂອງເຮົາ, ເລື່ອງຊີວິດອັນຕະຫຼອດໄປເປັນນິດ, ເລື່ອງຊີວິດນິລັນດອນຂອງເຮົານີ້ ພະເຈົ້າໃຫ້ຄວາມສຳຄັນຫຼາຍ. ຈົນພະຄຳພີບອກວ່າ ຖ້າຜູ້ໃດໄດ້ສິ່ງຂອງທັງໂລກນີ້ ແຕ່ສູນເສຍຊີວິດທີ່ແທ້ຈິງ ຫຼື ຊີວິດນິລັນດອນຂອງຕົນ ກໍຈະມີຄ່າອັນໃດ? ພີ່ນ້ອງທີ່ຮັກທັງຫຼາຍ, ເພາະສະນັ້ນພະຄຳຂອງພະເຈົ້າຈຶ່ງຢາກໃຫ້ເຮົາຈົດຈ່ໍ ລໍຄອຍໃຫ້ຄວາມສຳຄັນກັບຊີວິດຫຼັງຄວາມຕາຍ ຫຼື ຊີວິດນິລັນດອນ. ພີ່ນ້ອງທີ່ຮັກ, ຢູ່ໃນພະຄຳພະນິມິດນີ້ໄດ້ໃຫ້ເຮົາເຫັນພາບ ພີ່ນ້ອງ, ຢູ່ໃນສະຫວັນເປັນແນວໃດ? ພະນິມິດບົດທີ 21 ຂໍ້ທີ 4 ເຖິງຂໍ້ທີ 7 ພະຄຳພີບອກວ່າ ພະເຈົ້າຈະເຊັດນ້ຳຕາທຸກຢົດຈາກຕາຂອງພວກເຂົາ. ການຮ້ອງໄຫ້, ການເຈັບປວດ, ໂອຍຄາງ, ສິ່ງຕ່າງໆເຫຼົ່ານີ້ບໍ່ມີ, ໄດ້ຈົບສິ້ນແລ້ວ. ສະນັ້ນ ພີ່ນ້ອງ, ພະຍາດໂລຄາ, ບັນຫາຕ່າງໆທີ່ລົບກວນຊີວິດຂອງຄົນຢູ່ໃນໂລກນີ້ ພີ່ນ້ອງ, ມັນເປັນເລື່ອງຊົ່ວຄາວໃນໂລກນີ້. ສິ່ງເຫຼົ່ານັ້ນຈະບໍ່ຕາມເຮົາໄປສະຫວັນ. ພະເຈົ້າບໍ່ອະນຸຍາດໃຫ້ສິ່ງນັ້ນ ເພາະເປັນຜົນຂອງຄວາມບາບ. ແຕ່ຢູ່ໃນສະຫວັນເປັນບ່ອນທີ່ມີຄວາມສຸກ, ອີ່ມດ້ວຍພະລັດສະໝີຂອງພະເຈົ້າ, ມີສັນຕິສຸກຖາວອນເປັນນິດ, ເປັນຊີວິດທີ່ຢູ່ກັບພະອົງຕະຫຼອດໄປ, ນະມັດສະການພະເຈົ້າ. ພະຄຳພີໄດ້ໃຫ້ລັກສະນະຂອງສະຫວັນວ່າ ຖະໜົນປູດ້ວຍທອງຄຳ ພີ່ນ້ອງ. ຢູ່ໃນໂລກນີ້ຜູ້ໃດມີຄຳນີ້ເຂົາເອີ້ນວ່າຄົນລວຍ ແມ່ນບໍ່ພີ່ນ້ອງ? ເພາະຄຳນີ້ເປັນໜຶ່ງໃນອັນຍະມະນີທີ່ແພງທີ່ສຸດ 1 ໃນ 10 ຂອງໂລກ. ແຕ່ວ່າຢູ່ໃນສະຫວັນນີ້ ເຂົາບໍ່ໄດ້ເອົາຄຳໃສ່ຄໍແລ້ວ, ເຂົາຍ່າງຫຼິ້ນພີ່ນ້ອງ. ສະນັ້ນມັນຈຶ່ງເປັນເລື່ອງສຳຄັນພີ່ນ້ອງ ຊີວິດນີ້ນະ. ສະນັ້ນພະເຢຊູໄດ້ກ່າວໄວ້ຢ່າງຊັດເຈນວ່າ ພະອົງມາໃນໂລກນີ້ ພະອົງໄຖ່ບາບເຮົາ, ຕ້ອງການຢາກໃຫ້ເຮົາໄປຢູ່ກັບພະອົງຕະຫຼອດໄປເປັນນິດ ຢູ່ໃນສະຫວັນ. ເປັນຊີວິດນິລັນດອນ, ບໍ່ແມ່ນຊີວິດທີ່ປະເຊີນບັນຫາກັບການເຈັບໄຂ້ໄດ້ປ່ວຍ, ປະເຊີນບັນຫາກັບການດຳລົງຢູ່ໃນໂລກນີ້, ແຕ່ເປັນຊີວິດທີ່ຢູ່ກັບພະອົງຕະຫຼອດໄປເປັນນິດ ນິລັນ. ນີ້ຄືເປົ້າໝາຍສູງສຸດໃນການມາເຊື່ອພະເຢຊູຄຣິດເຈົ້າ. ສ່ວນເລື່ອງພະພອນນານາຊະນິດໃນໂລກນີ້ເປັນເລື່ອງຂອງແຖມພີ່ນ້ອງ. ແຕ່ຂໍໃຫ້ເຮົາຍຶດອັນສຳຄັນໄວ້ ຄືຊີວິດນິລັນດອນ. ນີ້ຄືສິ່ງທີ່ພະອົງຕ້ອງການ. ເມື່ອເຮົາໄດ້ເຊື່ອໃນພະເຢຊູຄຣິດເຈົ້າພີ່ນ້ອງ, ຜົນຄວາມເຊື່ອອັນທີໜຶ່ງຄືຫຍັງພີ່ນ້ອງ? ຄືຊີວິດນິລັນດອນ ຊຶ່ງພວກເຮົາທຸກຄົນໄດ້ຮັບ, ບໍ່ວ່າຍາກຈົນຫຼືຮັ່ງມີ, ຂໍພຽງແຕ່ເປີດໃຈຕ້ອນຮັບເອົາພະອົງ. ຂໍໃຫ້ເຮົາມີໂອກາດໄດ້ອະທິຖານພີ່ນ້ອງ. ພະເຈົ້າພະບິດາ ຜູ້ລູກໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຊີວິດຂອງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະອົງຊົງໂຜດອວຍພອນຖ້ອຍຄຳຂອງພະອົງໃຫ້ເກີດຜົນໃນຊີວິດຂອງຂ້ານ້ອຍ ແລະ ພີ່ນ້ອງທຸກຄົນທີ່ໄດ້ຍິນໄດ້ຟັງລວມກັນ ແລະ ໃຫ້ພວກຂ້ານ້ອຍໝັ້ນໃຈວ່າພວກຂ້ານ້ອຍໄດ້ຮັບຊີວິດນິລັນດອນແລ້ວ. ພວກຂ້ານ້ອຍຈະບໍ່ໄປຊອກທາງອື່ນ, ມີແຕ່ໃນທາງຂອງອົງພະເຢຊູຄຣິດເທົ່ານັ້ນ. ຜູ້ລູກໂມທະນາຂອບຄຸນພະອົງໃນພະນາມພະເຢຊູຄຣິດເຈົ້າ. ອາແມນ, ອາແມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ.